າຍຫຼັງອາເມລິກາຕັ້ງກຳແພງພາສີສູງເຖິງ48% ເພື່ອກີດກັ້ນການນຳເຂົ້າສິນຄ້າຈາກລາວ. ສປປ ລາວເອງກໍໄດ້ຊອກແຫຼ່ງກະຈາຍສິນຄ້າແຫ່ງໃໝ່. ຫຼ້າສຸດ ສປປ ລາວສຳເລັດການເຈລະຈາສິນຄ້າ74 ລາຍການສົ່ງອອກຕ່າງປະເທດ. ອີງຕາມຂໍ້ມູນຈາກປະເທດລາວເປີດເຜີຍໃຫ້ຮູ້ວ່າ ລາວໄດ້ສຳເລັດການເຈລະຈາສິນຄ້າ74 ລາຍການສົ່ງອອກຕ່າງປະເທດ. ລາວປັບຍຸດທະສາດເພື່ອເພີ່ມໂອກາດ ແລະ ຊອກຫາຕະຫຼາດທົດແທນໃໝ່ສຳລັບການສົ່ງອອກສິນຄ້າໄປຕະຫຼາດອື່ນໆໃນໂລກ, ພາຍຫຼັງທີ່ອາເມລິກາຕັ້ງກຳແພງພາສີ48% ກີດກັ້ນການນຳເຂົ້າສິນຄ້າຈາກລາວ. ພາຍໃຕ້ການຮ່ວມມືອາຊຽນ-ຈີນ ແລະ ຄູ່ຮ່ວມມືປະເທດເພື່ອນມິດສາກົນຢ່າງໃກ້ຊິດ, ຄູ່ຂະໜານກັບເສັ້ນທາງລົດໄຟລາວ-ຈີນ, ຮ່ວມຊຸກຍູ້ການພັດທະນາເສດຖະກິດ ແລະ ສົ່ງເສີມການຜະລິດກະສິກຳ ເກີດເປັນໜໍ່ແໜງໃໝ່ຢ່າງຟົດຟື້ນ. ຂະນະທີ່ລາວປະກາດວ່າ ໄດ້ປະສົບຜົນສຳເລັດການເຈລະຈາເປີດຕະຫຼາດສົ່ງອອກຜົນຜະລິດກະສິກຳກັບບັນດາປະເທດຄູ່ຄ້າສຳຄັນ, ໂດຍສະເພາະແມ່ນ ສປ ຈີນ, ສສ ຫວຽດນາມ ແລະ ລາຊະອານາຈັກໄທ, ກວມເອົາທັງໝົດ74 ລາຍການ, ເຊິ່ງກາຍເປັນຂີດໝາຍອັນສຳຄັນປະກອບສ່ວນເຂົ້າໃນການຂັບເຄື່ອນການພັດທະນາເສດຖະກິດສັງຄົມ, ຍົກສູງປະລິມານຄຸນນະພາບຂອງການຜະລິດ ແລະ ສ້າງວຽກເຮັດງານທຳໃຫ້ມີຄວາມເຂັ້ມແຂງພາຍໃນ ແລະ ພາກພື້ນ. ອາຊຽນມີປະຊາກອນປະມານ600 ລ້ານຄົນ, ຂຶ້ນຊື່ວ່າເປັນຂົງເຂດໜຶ່ງທີ່ວ່າມີອາລິຍະທຳອຸດົມສົມບູນກັບຄວາມຫຼາກຫຼາຍຊົນຊາດຊົນເຜົ່າ, ມີວັດທະນະທຳຮີດຄອງປະເພນີອັນດີງາມ, ມີຄວາມສາມັກຄີເປັນປຶກແຜ່ນ, ການດຳລົງຊີວິດຢູ່ຮ່ວມກັນຢ່າງສະຫງົບສຸກ ແລະ ບໍ່ມັກແຊກແຊງກິດຈະກຳພາຍໃນຂອງປະເທດອື່ນໆ. ຕະຫຼອດ57 ປີຜ່ານມາ, ອາຊຽນໄດ້ຮັບການສ້າງຕັ້ງຂຶ້ນ, ເຫັນວ່າການພັດທະນາເສດຖະກິດສັງຄົມມີບາດກ້າວໃໝ່. ການພັດທະນາພື້ນຖານໂຄງລ່າງເຊື່ອມໂຍງເຊື່ອມຈອດກັນວ່ອງໄວຂຶ້ນ. ການພົວພັນຮ່ວມມືກັບປະເທດອ້ອມຂ້າງ ແລະ ເພື່ອນມິດສາກົນທົ່ວໂລກແໜ້ນແຟ້ນ. ປັດຈຸບັນນີ້, ເຖິງແມ່ນວ່າມີສະພາບການຄວາມຂັດແຍ່ງ ແລະ ເສດຖະກິດໃນໂລກສົ່ງຜົນກະທົບຕໍ່ອາຊຽນທາງກົງ, ທາງອ້ອມ ເຊັ່ນ ຄວາມຂັດແຍ່ງສົງຄາມການຄ້າ, ສົງຄາມພາສີ, ຫ່ວງໂສ້ການຜະລິດສິນຄ້າ, ຫ່ວງໂສ້ການສະໜອງຕິດໆຂັດໆ, ເງິນເຟີ້ມີທ່າອ່ຽງເພີ່ມຂຶ້ນ ແລະ ການຂະຫຍາຍຕົວເສດຖະກິດຊ້າລົງ. ແຕ່ໃນຕົວຈິງ, ອາຊຽນຍັງຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສາມັກຄີ ແລະ ມູນເຊື້ອອັນດີງາມ, ຈຶ່ງເຮັດໃຫ້ເສດຖະກິດອາຊຽນໄດ້ຮັບແຮງຍູ້ໜູນຈາກປະເທດອ້ອມຂ້າງ ແລະ ປະເທດເພື່ອນມິດເປັນຢ່າງດີ, ໂດຍສະເພາະແມ່ນບັນຍາກາດການຄ້າຂາຍ, ການລົງທຶນ ແລະ ການໄປມາຫາສູ່ກັນດີຂຶ້ນເປັນກ້າວໆ. ໂດຍສະເພາະແມ່ນບັນຍາກາດການຄ້າຂາຍ, ການລົງທຶນ ແລະ ການໄປມາຫາສູ່ກັນລະຫວ່າງອາຊຽນ ແລະ ຈີນ ມີຄວາມຟົດຟື້ນຫຼາຍຖ້າທຽບກັບຂົງເຂດອື່ນໆໃນໂລກ. ເຫັນໄດ້ຈາກອາຊຽນ-ຈີນຍັງຄອງແຊ້ມຄູ່ຄ້າອັນດັບໜຶ່ງຂອງຈີນຢ່າງໝັ້ນໜຽວ, ໄດ້ແຊງໜ້າ EU ແລະ ອາເມລິກາໄປແລ້ວ. ໂດຍພຽງໄຕມາດທຳອິດຂອງປີ 2025 ມູນຄ່າການຄ້າສອງສົ້ນຈີນ-ອາຊຽນ ບັນລຸເຖິງ330 ຕື້ກວ່າໂດລາສະຫະລັດ. ຫຼ້າສຸດ, ລະຫວ່າງກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 10 ມິຖຸນາ 2025 ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຂຶ້ນລາຍງານ ແລະ ຕອບຄຳຊັກຖາມຂອງບັນດາສະມາຊິກສະພາແຫ່ງຊາດວ່າ ປະເທດເຮົາໄດ້ສຳເລັດການເຈລະຈາເປີດຕະຫຼາດສົ່ງອອກສິນຄ້າກະສິກຳກັບບັນດາປະເທດຄູ່ຄ້າຕ່າງໆແລ້ວ, ໂດຍສະເພາະແມ່ນ ສປ ຈີນ, ສສ ຫວຽດນາມ ແລະ ລາຊະອານາຈັກໄທ. ເຊິ່ງກວມເອົາທັງໝົດ74 ລາຍການ, ໃນນັ້ນອັນພົ້ນເດັ່ນທີ່ສຸດຄື ພວກເຮົາໄດ້ສົ່ງອອກໝາກມ່ວງໄປ ສປ ຈີນ ໃນເດືອນພຶດສະພາ 2025 ຜ່ານມາ90 ໂຕນ ແລະ ຄາດວ່າຈະສົ່ງອອກໝາກມ່ວງໄປຈີນໃຫ້ໄດ້1500 ໂຕນພາຍໃນປີ 2025 ແລະ ຈະສົ່ງອອກ15,000 ໂຕນ ໃນປີ 2026 ໄດ້ຊຸກຍູ້ສົ່ງເສີມການລ້ຽງປາສະຫວາຍນ້ຳຈືດ ແລະ ສ້າງຕັ້ງໂຮງງານປຸງແຕ່ງປາສະຫວາຍຢູ່ແຂວງຈຳປາສັກ. ປັດຈຸບັນໄດ້ເລີ່ມຕົ້ນສົ່ງອອກໄປຈີນແລ້ວ 400 ກວ່າໂຕນ. ຄາດວ່າຈະສາມາດສົ່ງອອກໃຫ້ໄດ້ 6,000 ໂຕນພາຍປີນີ້ ແລະ ພາຍປີໜ້າ ປີ 2026 ຈະສົ່ງອອກໃຫ້ບັນລຸເຖິງ 20,000 ໂຕນ. ພ້ອມດຽວກັນນີ້, ພວກເຮົາຍັງໄດ້ສົ່ງອອກມັນຕົ້ນ, ໝາກໂມ ແລະ ກະກຽມຈະສົ່ງອອກໝາກມີ້, ໝາກຖົ່ວລຽນ ແລະ ອື່ນໆອີກຫຼາຍລາຍການ ໃນອະນາຄົດອັນໃກ້ນີ້. ສຳລັບການສົ່ງອອກສິນຄ້າໄປອາຊຽນກໍພົ້ນເດັ່ນເຊັ່ນດຽວກັນ. ພວກເຮົາພວມກະກຽມສົ່ງອອກເຂົ້າໄປປະເທດບຣູໄນ. ປັດຈຸບັນພວກເຮົາໄດ້ມີການສົ່ງອອກທົດລອງແລ້ວ. ນອກຈາກນີ້ຍັງມີກາເຟ ແລະ ໝາກໄມ້ອົບແຫ້ງຈຳນວນໜຶ່ງ. ສ່ວນໄທ ແລະ ຫວຽດນາມກໍນຳເຂົ້າມັນຕົ້ນ ແລະ ຢາງພາລາຈາກ ສປປ ລາວ ເປັນຈຳນວນຫຼາຍ. ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ຍັງຍົກບາງເນື້ອໃນສຳຄັນໃຫ້ເຫັນວ່າ ນັບແຕ່ເປີດໃຫ້ບໍລິການເສັ້ນທາງລົດໄຟລາວ-ຈີນໃນປີ 2021 ຜ່ານມານີ້, ບັນຍາກາດການຜະລິດເປັນສິນຄ້າຕິດພັນກັບການສົ່ງອອກພາຍໃນປະເທດ ແລ້ວຂ້າມຊາຍແດນຄຶກຄັກຫຼາຍ, ຕ່າງຈາກ 10 ປີຄືນຫຼັງຫຼາຍເທົ່າ. ສຳລັບຜູ້ປະກອບການທຸລະກິດຕ່າງໆ, ນັກລົງທຶນພາຍໃນ ແລະ ຕ່າງປະເທດທີ່ລົງທຶນໃນຂະແໜງການຜະລິດກະສິກຳ, ປູກພືດເປັນສິນຄ້າກໍມີຄວາມຫວັງໃໝ່ ແລະ ມີເປົ້າໝາຍທີ່ຖືກຕ້ອງ ໂດຍຫັນມາໃຊ້ລົດໄຟລາວ-ຈີນເພີ່ມຂຶ້ນແບບກ້າວກະໂດດ ເພື່ອສົ່ງອອກສິນຄ້າ ແລະ ຜົນຜະລິດກະສິກຳໄປສູ່ຕະຫຼາດຕ່າງປະເທດຫຼາຍຂຶ້ນກວ່າເກົ່າ. ຍ້ອນວ່າມີຕົ້ນທຶນຄ່າຂົນສົ່ງຖືກ, ປະຢັດເວລາຫຼາຍ, ມີຄວາມປອດໄພ, ບັນທຸກໄດ້ເປັນຈຳນວນຫຼາຍ ແລະ ສາມາດເຊື່ອມຕໍ່ໄປຫາຈຸດໝາຍປາຍທາງອື່ນໆໄດ້ຢ່າງສະດວກສະບາຍ. ຍ້ອນແນວນັ້ນ, ຂະບວນປູກພືດເປັນສິນຄ້າໃນລາວຈຶ່ງມີບາດກ້າວໃໝ່, ໂດຍສະເພາະແມ່ນການຍົກລະດັບຂະຫຍາຍເນື້ອທີ່ປູກໝາກຖົ່ວລຽນ, ກາເຟ, ໝາກມີ້, ໝາກມ່ວງ, ພືດຜັກ ແລະ ສັດລ້ຽງ ແລະ ລ້ຽງສັດຈາກສູນກາງຈົນຮອດທ້ອງຖິ່ນ. ຄາດວ່າຜົນຜະລິດຕົວຈິງຈະເລີ່ມເກັບກ່ຽວ ແລະ ສົ່ງອອກຢ່າງເປັນທາງການພາຍໃນປີ 2026. ໃນນັ້ນ ກຸ່ມຜະລິດສ່ວນໃຫຍ່ຕັ້ງເປົ້າໝາຍຈະສົ່ງອອກຜົນຜະລິດຂອງຕົນໄປທີ່ຕະຫຼາດຈີນ, ອາຊຽນເອງ, ເກົາຫຼີ, ຍີ່ປຸ່ນ, ເອີຣົບ ແລະ ອື່ນໆ, ແຕ່ຈະເນັ້ນສົ່ງສິນຄ້າຜ່ານທາງເສັ້ນທາງລົດໄຟຫຼາຍຂຶ້ນ. ເຖິງແນວໃດກໍດີ, ກຸ່ມນັກທຸລະກິດອາຊຽນໄດ້ເວົ້າຜ່ານສື່ສັງຄົມອອນລາຍວ່າ, ມາເຖິງປັດຈຸບັນນີ້, ການພົວພັນຈີນ-ອາຊຽນບໍ່ຕ່າງຫຍັງກັບຄຳແຜ່ນດຽວກັນ. ເວົ້າແບບນີ້, ພວກເຮົາບໍ່ໄດ້ມະໂນພາບ, ແຕ່ເປັນເລື່ອງຈິງ. ເບິ່ງໄດ້ຈາກໝາກຜົນການຮ່ວມມືສະເພາະພຽງແຕ່ໄຕມາດທຳອິດຂອງປີ 2025 ຍອດມູນຄ່າການຄ້າຈີນ-ອາຊຽນບັນລຸຫຼາຍກວ່າ 3,000 ຕື້ຢວນ ຫຼື 300 ກວ່າຕື້ໂດລາສະຫະລັດ, ເພີ່ມຂຶ້ນ 9.1 ເປີເຊັນ, ກວມເອົາຍອດມູນຄ່າການຄ້າກັບຕ່າງປະເທດຂອງຈີນເຖິງ 16.8 ເປີເຊັນ. ເຖິງແມ່ນວ່າມີອຸປະສັກກີດຂວາງທີ່ອາເມລິກາໃຊ້ມາດຕະການໜີບຮັດ ແລະ ກີດກັ້ນການຄ້າ, ລວມເຖິງການຕັ້ງກຳແພງພາສີສູງສຸດຕໍ່ອາຊຽນ-ຈີນຕະຫຼອດ 3 ຫາ 4 ຜ່ານມານີ້, ອາຊຽນ-ຈີນຄອງແຊ້ມເປັນຄູ່ຄ້າຮ່ວມກັນອັນດັບໜຶ່ງຂອງຈີນ, ເຊິ່ງໄດ້ແຊງໜ້າກຸ່ມ EU ແລະ ອາເມລິກາໄປເປັນທີ່ຮຽບຮ້ອຍແລ້ວ. ກຸ່ມນັກທຸລະກິດລາວໃຫ້ທັດສະນະວ່າ ອາເມລິກາຂຶ້ນພາສີ 48 ເປີເຊັນ ກີດກັ້ນສິນຄ້ານຳເຂົ້າຈາກລາວ ນັ້ນເປັນປະເດັນແປກປະຫຼາດ ແລະ ເປັນສິ່ງທີ່ທ້າທາຍໃນອະນາຄົດເຊັ່ນກັນ. ແຕ່ຄວາມເປັນຈິງ ມັນເປັນສະພາບກວມລວມໄປທົ່ວໂລກ ແລະ ລາວເຮົາກໍບໍ່ໄດ້ຖືກໂດດດ່ຽວລຳພັງ. ຖ້າທົບທວນສະພາບຕົວຈິງເຫັນວ່າ ລາວສົ່ງອອກສິນຄ້າໄປອາເມລິກາບໍ່ມີຫຍັງພົ້ນເດັ່ນ, ໂດຍສ່ວນໃຫຍ່ກໍເປັນບໍລິສັດຕ່າງປະເທດເຂົ້າມາລົງທຶນໃນລາວ, ຈະເປັນປະເພດເຄື່ອງຕັດຫຍິບ. ນອກຈາກນັ້ນກໍມີເຄື່ອງຫັດຖະກຳ, ກາເຟ ແລະ ອື່ນໆ ສົ່ງໄປຕະຫຼາດອາເມລິກາ. ຖ້າເຮົາມາເບິ່ງຕາມສະຖິຕິການສົ່ງອອກນຳເຂົ້າສິນຄ້າຂອງລາວໃນເດືອນເມສາ 2025 ເປັນອີກຂໍ້ມູນໜຶ່ງສາມາດຢັ້ງຢືນຄວາມຈິງຢ່າງຈະແຈ້ງ ເຊັ່ນວ່າ ລາວສົ່ງອອກສິນຄ້າໄປຕ່າງປະເທດຫຼາຍກວ່າໝູ່ມີຫ້າອັນດັບ ປະກອບມີ ສປ ຈີນ ປະມານ 279 ລ້ານໂດລາສະຫະລັດ, ຫວຽດນາມ ປະມານ 193 ລ້ານໂດລາສະຫະລັດ, ລາຊະອານາຈັກໄທ ປະມານ 156 ລ້ານໂດລາສະຫະລັດ, ອາເມລິກາ ປະມານ 73 ລ້ານໂດລາສະຫະລັດ ແລະ ອົດສະຕາລີ ປະມານ 43 ລ້ານໂດລາສະຫະລັດ. ສ່ວນລາວນຳເຂົ້າສິນຄ້າຈາກຕ່າງປະເທດກວ່າໝູ່ມີຫ້າອັນດັບຄື ຈີນ ປະມານ 298 ລ້ານໂດລາສະຫະລັດ, ໄທ ປະມານ 280 ລ້ານໂດລາສະຫະລັດ, ຫວຽດນາມ ປະມານ 106 ລ້ານໂດລາສະຫະລັດ, ຍີ່ປຸ່ນ ປະມານ 15 ລ້ານໂດລາສະຫະລັດ ແລະ ອາເມລິກາ ປະມານ 12 ລ້ານໂດລາສະຫະລັດ. ສະນັ້ນ, ຜົນກະທົບທາງດ້ານເສດຖະກິດໂດຍລວມຂອງລາວຄື ການສົ່ງອອກໄປອາເມລິກາ ມີຕົ້ນທຶນເພີ່ມຂຶ້ນໃນທັນທີ, ເຊິ່ງຈະເຮັດໃຫ້ສິນຄ້າບໍ່ສາມາດແຂ່ງຂັນທາງດ້ານລາຄາກັບປະເທດອື່ນໄດ້. ລາວອາດຈະຕ້ອງປັບຍຸດທະສາດເພື່ອຊອກຫາຕະຫຼາດໃໝ່ທີ່ບໍ່ແມ່ນສະຫະລັດອາເມລິກາ ເຊັ່ນ ຈີນ, ອາຊຽນ, ເອີຣົບ, ຍີ່ປຸ່ນ, ເກົາຫຼີ ແລະ ບັນດາປະເທດສະມາຊິກບຣິກ ເພື່ອຊົດເຊີຍການສົ່ງອອກທີ່ຫຼຸດລົງ. ດັ່ງທີ່ຮູ້ນຳກັນ, ການພົວພັນການຄ້າລະຫວ່າງຈີນ, ອາຊຽນ, ອາເມລິກາ ແລະ EU ເຊິ່ງມີຄວາມສຳຄັນຫຼາຍທີ່ສຸດຕໍ່ເສດຖະກິດໂລກ ແລະ ສະທ້ອນໃຫ້ເຫັນທັງຄວາມເປັນມິດທີ່ດີ ແລະ ຄວາມເຄັ່ງຕຶງທາງດ້ານການເມືອງ, ເສດຖະກິດເປັນຢ່າງແຕ່ລະໄລຍະ. ຕາມຂໍ້ມູນການພົວພັນການຄ້າ ໄດ້ຢັ້ງຢືນເຖິງບົດບາດຄວາມສຳຄັນຂອງການຮ່ວມມືທີ່ແຕກຕ່າງກັນ. ສະເພາະປີ 2024 ຈີນ-ອາຊຽນ ກາຍເປັນສະຖານະຄູ່ຄ້າອັນດັບໜຶ່ງຂອງຈີນ. ມູນຄ່າການຄ້າຂອງສອງສົນປະມານ 970 ຕື້ກວ່າໂດລາ. ຈີນ-EU ເປັນຄູ່ຄ້າອັນດັບທີສອງ, ມູນຄ່າການຄ້າສອງສົນປະມານ 850 ຕື້ໂດລາ ແລະ ຈີນ-ອາເມລິກາ ເປັນຄູ່ຄ້າອັນດັບທີສາມຂອງຈີນ, ມູນຄ່າການຄ້າສອງສົນປະມານ 660 ຕື້ໂດລາ. ຖ້າທຽບກ່ອນໜ້ານັ້ນ ເມື່ອ 5-6 ປີກ່ອນ, ການພົວພັນການຄ້າອາເມລິກາກັບຈີນ ຍັງຢູ່ໃນລະດັບທີ່ສູງກວ່າອາຊຽນ. ເຖິງປັດຈຸບັນນີ້ ສົງຄາມການຄ້າ ແລະ ສົງຄາມພາສີ ໄດ້ກາຍເປັນກຳແພງທີ່ກີດກັ້ນອັນໃຫຍ່ຫຼວງຕໍ່ປະຊາຄົມໂລກ. ນອກນັ້ນ, ມາດຕະການຕ່າງໆນານາບໍ່ແນ່ນອນຂອງອາເມລິກາ ອາດເຮັດໃຫ້ມູນຄ່າການຄ້າທີ່ດີຢູ່ແລ້ວນັ້ນ ຄ່ອຍໆສູນຫາຍ ແລະ ເສຍຄວາມເຊື່ອໝັ້ນຢ່າງຕໍ່ເນື່ອງ. ເມື່ອບໍ່ດົນມານີ້, ທ່ານ ລໍເຣນ ວອງ ນາຍົກລັດຖະມົນຕີປະເທດສິງກະໂປ ໄດ້ບັນລະຍາຍຢູ່ສະຖາບັນ S ປຣາຊາຣາມນາມ ນີ້ຊື່ວ່າ ທ່າມກາງໃນໂລກທີ່ແຕກແຍກກວ້າງຂຶ້ນນັ້ນ, ມີພຽງຄວາມສາມັກຄີໃນພາກພື້ນ ກັບບ້ານໃກ້ເຮືອນຄຽງ ແລະ ສ້າງມິດທີ່ດີກັບວົງຄະລາຍາດສາກົນເທົ່ານັ້ນ ໃຫ້ເປັນຫົວໃຈສຳຄັນຫຼາຍຂຶ້ນກວ່າເກົ່າ ຢ່າງທີ່ບໍ່ເຄີຍມີມາກ່ອນ. ຖ້າຫາກວ່າອາຊຽນໄດ້ເຮັດໄດ້ຄືດັ່ງທີ່ວ່ານັ້ນ, ຈະຊ່ວຍໃຫ້ບັນດາ 10 ສະມາຊິກອາຊຽນ ສາມາດຮັບມືກັບຄວາມເຄັ່ງຕຶງທາງພູມິສາດ, ການເມືອງ ແລະ ຮັກສາຄວາມກ່ຽວຂ້ອງໄດ້. ທ່ານ ລໍເຣນ ວອງ ຍັງກ່າວວ່າ ທຸກມື້ນີ້ໂຊກຮ້າຍຫຼາຍ ເພາະລະບຽບສາກົນກຳລັງອ່ອນແອ ແລະ ບາງເງື່ອນໄຂທີ່ຍືນຍົງມັນບໍ່ມີຕໍ່ໄປອີກແລ້ວ. ທ່ານ ລໍເຣນ ວອງ ກ່າວຢ້ຳຄືນວ່າ ພວກເຮົາຄວນຕີລາຄາອັນດີ ອັນພົ້ນເດັ່ນຄື ຂໍ້ຕົກລົງຂອບເຂດເສດຖະກິດດິຈິຕອນອາຊຽນ, ຍົກລະດັບຂໍ້ຕົກລົງການຄ້າເສລີຂອງພວກເຮົາກັບບັນດາຄູ່ຮ່ວມມືສຳຄັນຄື ຈີນ, ອິນເດຍ, ສ ເກົາຫຼີ ແລະ ຊາດອື່ນໆ. ຄວນເລັ່ງລັດການພັດທະນາພື້ນຖານໂຄງລ່າງການເຊື່ອມໂຍງ ເຊື່ອມຈອດກັນວ່ອງໄວ, ອຳນວຍຄວາມສະດວກໃຫ້ແກ່ການພັດທະນາເຄືອຂ່າຍໄຟຟ້າ, ການຄ້າໄຟຟ້າຂ້າມຊາຍແດນ ແລະ ຫຼຸດຜ່ອນຂັ້ນຕອນຕ່າງໆ, ເຊິ່ງຈະຊ່ວຍໃຫ້ພາກພື້ນຂອງພວກເຮົາຫັນປ່ຽນໄປສູ່ພະລັງສີຂຽວໄວຂຶ້ນ, ດຶງດູດການລົງທຶນໃໝ່, ສ້າງວຽກເຮັດງານທຳທີ່ດີຂຶ້ນ ແລະ ສ້າງຄວາມໝັ້ນຄົງ. ພວກເຮົາລ້ວນແຕ່ເຫັນດີເປັນເອກະພາບກັນຄື ໂລກຕ້ອງການຮ່ວມມືຫຼາຍກວ່າເກົ່າ ແລະ ບໍ່ ຄວນຖອຍຫຼັງໄປສູ່ລັດທິປົກປ້ອງ ຫຼື ລັດທິໂດດດ່ຽວ. ເຖິງແນວໃດກໍຕາມ, ທຸກໆທ່ານກໍຮັບຮູ້ດີວ່າ ບໍ່ວ່າຍຸກໃດສະໄໝໃດ, ສົງຄາມລ້ວນແຕ່ສ້າງຄວາມສູນເສຍ ແລະ ຄວາມເຈັບປວດຢ່າງໃຫຍ່ຫຼວງ ທັງດ້ານຊີວິດ, ຊັບສິນ, ເຮັດໃຫ້ພິການ ແລະ ພັດພາກຈາກກັນ. ນອກຈາກນັ້ນ, ຍັງກີດຂວາງການພັດທະນາເສດຖະກິດ, ສັງຄົມ ແລະ ເພີ່ມຄວາມທຸກຍາກໃຫ້ມວນມະນຸດກວ້າງອອກເລື້ອຍໆ. ດ້ວຍເຫດດັ່ງກ່າວ ຈຶ່ງຕີລາຄາໂດຍຫຍໍ້ວ່າ ມີພຽງແຕ່ການຮ່ວມມືຕ່າງຝ່າຍຕ່າງມີຜົນປະໂຫຍດນຳກັນ ແລະ ອວ່າຍໜ້າເຂົ້າຫາກັນຢ່າງຈິງໃຈເທົ່ານັ້ນ ຈະຊ່ວຍເຮັດໃຫ້ໂລກໜ່ວຍນີ້ມີຄວາມໝັ້ນຄົງ, ມີສັນຕິພາບ, ມີຄວາມສະຫງົບສຸກ ໂດຍຜ່ານການເພີ່ມພູນຄູນສ້າງ, ປຶກສາຫາລື, ແລກປ່ຽນຄວາມຮູ້ ແລະ ປະສົບການ, ສົ່ງເສີມການຄ້າ ແລະ ການພັດທະນາເສດຖະກິດ, ພັດທະນາພື້ນຖານໂຄງລ່າງພື້ນຖານເຊື່ອມໂຍງ, ເຊື່ອມຈອດກັນ ແລະ ແບ່ງປັນຄວາມຮູ້ວິຊາການເຕັກໂນໂລຊີຢ່າງສົມຄູ່ກັນ. ຂໍຂອບໃຈຂໍ້ມູນໂດຍ ເກີດ ຂວັນໃຈ ມະລີຈັນ ປະເທດລາວ.